ຊຸມໃຫຍ່ຜູ້ແທນອົງຄະນະພັກແຂວງຫົວພັນຄັ້ງທີ 11 ໄຂຂຶ້ນຢ່າງເປັນທາງການໃນວັນທີ 17 ຕຸລາ 2025 ທີ່ສະໂມສອນໃຫຍ່ຂອງແຂວງ ພາຍໃຕ້ການເປັນປະທານຂອງສະຫາຍ ຄຳແພງ ໄຊສົມແພງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງຫົວພັນ, ເປັນກຽດເຂົ້າຮ່ວມໂດຍສະຫາຍ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມດ້ວຍແຂກຮັບເຊີນ ແລະ ຜູ້ແທນສົມບູນ 307 ສະຫາຍ, ຍິງ 41 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທັງໝົດໃນທົ່ວແຂວງ 23,347 ສະຫາຍ. ສະຫາຍ ຄຳແພງ ໄຊສົມແພງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງຫົວພັນ ໄດ້ກ່າວໄຂກອງປະຊຸມຢ່າງເປັນທາງການວ່າ ກອງປະຊຸມໃຫຍ່ຄັ້ງນີ້ຈະດຳເນີນເປັນເວລາໜຶ່ງວັນເຄິ່ງ, ເຊິ່ງຜູ້ແທນກອງປະຊຸມໃຫຍ່ຈະໄດ້ພ້ອມກັນສັງເກດຕີລາຄາ ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກແຂວງ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 2020 ຫາ 2025 ແລະ ບົດສຳຫຼວດນຳພາລວມຄະນະບໍລິຫານງານພັກແຂວງສະໄໝທີ 10. ພ້ອມດຽວກັນນີ້ກໍຈະໄດ້ພິຈາລະນາ ແລະ ຮັບຮອງເອົາທິດທາງ, ໜ້າທີ່, ຄາດໝາຍລວມ, ວຽກງານຈຸດສຸມ ຂອງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ໃນຊຸມປີຕໍ່ໜ້າ. ໜ້າທີ່ອັນສຳຄັນອັນໜຶ່ງຂອງກອງປະຊຸມໃຫຍ່, ກອງປະຊຸມໃຫຍ່ຄັ້ງນີ້ຍັງຈະໄດ້ພ້ອມກັນເຊື່ອມຊຶມມາດຖານເງື່ອນໄຂຂອງຜູ້ສະໝັກ ແລະ ໃຊ້ສິດປະຊາທິປະໄຕຄັດເລືອກເອົາຄະນະບໍລິຫານງານພັກແຂວງຊຸດໃໝ່ ເພື່ອສືບຕໍ່ນຳພາພາລະກິດແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ກໍຄືເປັນການຈັດຕັ້ງປະຕິບັດບັນດາເນື້ອໃນສຳຄັນ ແລະ ຄາດໝາຍສູ້ຊົນໃນແຕ່ລະດ້ານ. ກອງປະຊຸມໃຫຍ່ຄັ້ງນີ້ ພິຈາລະນາ ແລະ ຮັບຮອງເອົາໃຫ້ປາກົດຜົນເປັນຈິງ, ເຮັດໃຫ້ແຂວງຫົວພັນວິລະຊົນມີການຫັນປ່ຽນໃໝ່ຮອບດ້ານ, ໜັກແໜ້ນ, ໝັ້ນຄົງ ແລະ ກ້າວເດີນຕາມເສັ້ນທາງທີ່ພັກລັດກຳນົດໄວ້. ພ້ອມນີ້ກອງປະຊຸມໃຫຍ່ຍັງຈະໄດ້ຄັດເລືອກເອົາຜູ້ແທນສົມບູນສຳຮອງ ເປັນຕົວແທນໃຫ້ແກ່ສະມາຊິກພັກທົ່ວແຂວງຫົວພັນ ໄປຮ່ວມກອງປະຊຸມໃຫຍ່ສະໄໝທີ 12 ຂອງພັກປະຊາຊົນປະຕິວັດລາວ ທີ່ຈະໄດ້ໄຂຂຶ້ນໃນມໍ່ໆນີ້. ໂອກາດນີ້ ສະຫາຍເລຂາຄະນະບໍລິຫານງານພັກແຂວງຫົວພັນ ໄດ້ຮຽກຮ້ອງມາຍັງບັນດາສະຫາຍຜູ້ແທນ ຈົ່ງເຊີດຊູຄວາມຮັບຜິດຊອບໜ້າທີ່ການເມືອງຂອງຕົນ, ເສີມຂະຫຍາຍປະຊາທິປະໄຕຢ່າງແຂງແຮງ, ສຸມສະຕິປັນຍາເຫື່ອແຮງ ເຂົ້າໃສ່ໃນການຄົ້ນຄວ້າທົບທວນຄືນ, ປະກອບຄຳຄິດເຫັນ ແລະ ຕົກລົງຮັບຮອງເອົາບັນດາເນື້ອໃນສຳຄັນຢ່າງຖືກຕ້ອງ, ດ້ວຍຈິດໃຈບຸກບືນປະຕິວັດ, ເຮັດໃຫ້ກອງປະຊຸມໃຫຍ່ຄັ້ງນີ້ບັນລຸຜົນສຳເລັດຕາມຈຸດປະສົງຄາດໝາຍຢ່າງສະຫງ່າງາມ. ສາວລາວ ລູກລາວ ຫຼານລາວທັງພ້ອມ ເຊີດຊູຍົກຍ້ອງ ປົກປ້ອງເໝືອນດັ່ງຊີວາ.